ສະບາຍດີທຸກຄົນ, ມື້ນີ້ເຮົາກະຊິໄປຕະຫຼາດເນາະ, ຍາມເຊົ້າແບບວ່າຝົນໂລຍລິນ ຊຸ່ມຊ່ຳເຢັນແຮງເດີທຸກຄົນ. ແລະມື້ນີ້ເຮົາກະຊິມາເຮັດເຂົ້າປຽກລາວໃຫ້ກິນເນາະ, ຢາກແຮງ ບໍ່ໄດ້ກິນດົນເລີຍ. ເຄື່ອງປະກອບກະຊິມີແລ້ວແຕ່ໃຜຊິໃສ່ເນາະ, ແຕ່ຂ້ອຍໃສ່ໝູກອບ ໃສ່ໝູສາມຊັ້ນ ແລ້ວກະໃສ່ຜັກບົ້ງ ແລ້ວກະປຸງລົດຕາມໃຈຊອບເລີຍນະທຸກຄົນ. ເຮົາກະຊິເວົ້າລາວປົນໄທ. ອັນນີ້ເຮົາກະຊິເສີບໃຫ້ອັນແມ່ຍ່າກ່ອນເນາະ, ກະຊິເປັນແບບລາວໆ ແຕ່ກະລົດຊາດມັນກະບໍ່ຄືກັນກັບແມ່ເຮັດຫັ້ນນະ, ແຕ່ກະຄິດຮອດອີ່ແມ່ຢູ່ ເຫັນເທື່ອໃດກະໄດ້. ອັນນີ້ກະຊື້ມາກະ ຖົງເທົ່າໃດວະ ຖົງ 50 ບາດນີ້ແຫຼະ ຊື້ຢູ່ຝັ່ງໄທນະ ເຂົ້າປຽກລາວນີ້ແຫຼະ. ແລ້ວເຮົາກະຊິໄປເສີບໃຫ້ຄຸນສາມີກັບແມ່ຍ່າກິນກ່ອນເຮົາເນາະ, ແລ້ວເຮົາກະຈຶ່ງຄ່ອຍມາງັບໆຄົນດຽວນຳຫຼັງເນາະ. ເຮົາກະກິນຄົນລະໝ່ອງເດ້ ເພິ່ນນັ່ງກິນຢູ່ຕຽງ ຫຼືວ່າຄົນ ພາສາໄທເຂົາເອີ້ນວ່າຕະແຄນະ. ແຕ່ທັງ